ເອົາ ສຸກສະບາຍ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງຊາວໂລກທຸກທ່ານ. ສຽງເຈົ້າແອມນ້ອງຫວຽດນາມ ມາພົບພໍ້ກັບພີ່ນ້ອງຢູ່ປ່າຢູ່ຫ້ວຍຄືເກົ່າພີ່ນ້ອງ ມື້ນີ້ນະ. ໂອ້ຍ ມື້ນີ້ພາພີ່ພານ້ອງມາກິນ ຈະມີເມນູໄສ້ໝູພີ່ນ້ອງເອີຍ ຍ່າງໄສ້ໝູ ແລ້ວກໍພຸງໝູ ຫຼືວ່າກະເພາະໝູ. ເບິ່ງໆ ຊິລອງເບິ່ງຄຳແລກກ່ອນພີ່ນ້ອງ. ຈິບເຂົ້າ ມັນລຳພີ່ນ້ອງ ຊິມຂົມນິດໜ້ອຍ ດີລຳເລີຍ. ຍຸງກະຫຼາຍແຮງ. ທາງຄົນບໍ່ຖະໜັດ. ຍ່າງສົດໆເລີຍພີ່ນ້ອງ. ກິນໄປນຳ ລ້າງຜັກໄປນຳ ພີ່ນ້ອງເອີຍ ສຸດຍອດ. ສຸດຍອດ. ໃຫ້ປາກິນນຳ. ເອົາປາກິນກ່ອນ ປາກໍມາ. ລືມຈ້ຳໃຫ້ເຈົ້າທີ່ແລ້ວເດີ ລູກຫຼານ ແລ້ວກໍຢູ່ດີມີແຮງ ໃຫ້ຄລິບນີ້ລ້ານວິວເດີພີ່ນ້ອງເດີ. ກິນຫຍ້າກິນຊາເດີພີ່ນ້ອງ. ບໍ່ຢ້ານຫຍັງດອກ ຢ້ານແຕ່ໄມ້ປຽກ. ໂອ້ ນ້ຳໃສຄັກນີ້. ປາຊິວ. ອ້າວ ກະທີ່ຄືກິນໄວແທ້ວະ. ນີ້ກໍຕົ້ມກ່ອນລະພີ່ນ້ອງ ຕົ້ມແລ້ວຈັ່ງມາຍ່າງ. ປາ ດຽວຈະເອົາຮ້ອຍແຈ່ວເລີຍປາ. ດຽວນີ້ມັນເກືອນະ ລຸກເອົາເລີຍ ມັນຈະຕື້ນ ມັນຈະຕື້ນກັນ ເວົ້າຂ້າງໆ. ສຽງນ້ຳຈະລົບກວນນະພີ່ນ້ອງ ນ້ຳແຮງ. ເດ້ ເອົາມານ້ຳນຳນະ. ມັນໄປພ້ອມມັນ. ເຫັນບໍ່ປາຊິວ? ຈັບມາປາໄວ້ກິນກ່ອນ. ໂອ້ ມັນຈະນຸ້ມໆໜ້ອຍ ເປັນຫຍັງວະ ຕົ້ມບໍ່ດົນປານໃດ. ເອົາ ສຸດທ້າຍແລ້ວຂໍຈົບຄລິບພຽງນີ້ກ່ອນພີ່ນ້ອງ. ສຳລັບທ່ານໃດເຂົ້າມາແລ້ວກໍຢ່າລືມກົດໄລກົດແຊເນາະ ກົດຕິດຕາມເພື່ອເປັນຂວັນກຳລັງໃຈໃຫ້ໝູຍອງເຮັດຄລິບຕໍ່ໄປ. ຂໍໃຫ້ທ່ານສຸຂະພາບຮ່າງກາຍແຂງແຮງ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍຕະຫຼອດປີ ແລະ ຕະຫຼອດໄປ. ເອົາ ຂໍຂອບໃຈ.